ມື້ນີ້ເຮົາຊິມາຕຳຕີນໄກ່ປີກໄກ່ນຳກັນເນາະ. ໃສ່ໝາກເຜັດແລ້ວ ມີແປ້ງນົວ ນ້ຳຕານ ແລ້ວກະສາກຕຳ ປອກໆໆໆ ໝາກນາວເນາະ ມັກຫຼາຍກະບີບໃສ່ຫຼາຍ ມັກສົ້ມບີບໃສ່ ບີບໃສ່ຫຼາຍກະບໍ່ໄດ້ນະ ມັນສົ້ມເກີນ ພໍດີພໍດີ. ຫຼັງຈາກນັ້ນແລ້ວກະມາໃສ່ປາແດກ ຍວກໆໆ ມັນລົງໄປ ປາແດກນີ້ເຮົາຕັກໃສ່ສອງຈອງເນາະ ຄັນຮູ້ສຶກວ່າມັນຈາງແລ້ວແມ່ນຕັກເພີ່ມໄດ້ອີກເດີ ເພາະວ່າເຮົາເຮັດມັນບໍ່ໄດ້ປຸກຫຼາຍນະ. ຍວກໆໆໆ ຍວກມັນອີກ ໝາກເລັ່ນມື້ນີ້ເຮົາບໍ່ມີເນາະ ໃສ່ແຕ່ໝາກເລັ່ນໜ່ວຍດຽວພໍ. ຫຼັງຈາກນັ້ນກະເອົາໝີ່ທີ່ເຮົາລວກແລ້ວກະຜັກບົ້ງ ຕີນໄກ່ ລວກໃສ່ກັນເນາະ. ຕົ້ມຕີນໄກ່ສຸກແລ້ວກະລວກໝີ່ຜັກບົ້ງໃສ່ ຕາມໃຈເຮົາ. ຫຼັງຈາກນັ້ນກະຊີມເບິ່ງບາດນີ້ ຊີມເບິ່ງມັນແຊບບໍ່ ມັນແຊບບໍ່ ທານ. ຫຼັງຈາກນັ້ນກະຖອກໃສ່ຖາດ ຖາດຫຼືວ່າຈານໃຫຍ່ເນາະ ໃສ່ ສີສັນກຳລັງ ຊີມໄດ້ບາດນີ້.